ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການຊົ່ວໂມງກິລາ ໃນການນຳສະເໜີເຖິງວຽກງານການເຄື່ອນໄຫວຂອງວົງການກິລາລາວ. ປັດຈຸບັນນີ້ວົງການກິລາລາວເຮົາແມ່ນມີຂະບວນການທີ່ຟົດຟື້ນ ແລະ ກໍຂຸ້ນຂ້ຽວໃສ່ກັບການຝຶກແອບ, ການຝຶກຊ້ອມ ເພື່ອວ່າກຽມຄວາມພ້ອມໃສ່ກັບການແຂ່ງຂັນຢູ່ທັງພາຍໃນ ແລະ ກໍຕ່າງປະເທດ. ແລະ ມື້ນີ້ເຮົາຈະມາສົນທະນາກັບວົງການກິລາທີ່ວ່າມາເຜີຍແຜ່ຢູ່ໃນລາວເຮົາໃໝ່ໆ, ນັ້ນກໍຄືກິລາຟໍບອນ. ສ່ວນວ່າກິລາຟໍບອນຈະເປັນກິລາປະເພດໃດ, ມີກົດກະຕິກາການຫຼິ້ນຄືແນວໃດ ແລະ ໃຫ້ກຽດເຂົ້າຮ່ວມສົນທະນາໃນລາຍການໃນມື້ນີ້ກໍແມ່ນທາງທ່ານເອມມານູເອລ ລາ ກອງແສງ ຮອງປະທານສະໂມສອນ ຟໍບອນແຫ່ງຊາດ ຈະມາຮ່ວມສົນທະນາໃນລາຍການໃນມື້ນີ້. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຫຼາຍທ່ານກໍອາດຈະເຫັນທາງສື່ອອນລາຍເນາະວ່າມີການເຄື່ອນໄຫວແລ້ວກິລາຟໍບອນ, ແຕ່ວ່າກໍຢາກຈະມາຖາມທາງທ່ານເອມມານູເອລ ຫຼືວ່າຮ້ອງທ່ານເອເນາະ ສັ້ນໆ ວ່າກິລາຟໍບອນນີ້ແມ່ນກິລາທີ່ກຳເນີດເກີດຂຶ້ນມາຈາກຊາດໃດ ແລະ ກໍຜູ້ໃດທີ່ວ່ານຳມາເຜີຍແຜ່ຢູ່ໃນລາວເຮົາ? ໂດຍ ສຳລັບກິລາຟລໍບອນນີ້ແມ່ນເກີດຂຶ້ນຈາກປະເທດສະວີເດັນກັບປະເທດຟິນແລນ ເຈົ້າ ໃນຍຸກປະມານ 1960 ຫຼືວ່າ 70 ນີ້ແຫຼະ. ກິລາຟລໍບອນກໍເປັນກິລາປະເພດຢູ່ໃນຮອກເກເນາະ ແລະ ເຮົາກໍອາດຈະເວົ້າຍາກວ່າຮອກເກປະເພດໃດເກີດຂຶ້ນຢູ່ໃສກ່ອນ. ເຈົ້າ ຄືຢູ່ລາວເຮົານີ້ກໍຍັງມີກິລາຕີຂີ້ ທີ່ວ່າເປັນກິລາທີ່ວ່າຕິດພັນກັບບຸນທາດຫຼວງເນາະ. ເຈົ້າ ເປັນປະເພນີ ເປັນບຸນປະເພນີທາດຫຼວງມາຫຼາຍໆປີແລ້ວ. ກິລາຕີຂີ້ກັບຟລໍບອນກໍຈະມີສ່ວນຄ້າຍຄືກັນ ຄ້າຍຄືກັນ ເພາະວ່າມັນກໍນອນຢູ່ໃນປະເພດຮອກເກນຳກັນເນາະ. ເຈົ້າ ແຕ່ວ່າຮອກເກບາງປະເພດມັນກໍມີຄວາມຫຍຸ້ງຍາກທີ່ວ່າຈະຫຼິ້ນ. ຄັນເປັນໄອສ໌ຮອກເກ ເຮົາກໍຕ້ອງມີເດີ່ນນ້ຳແຂງ ແມ່ນ ຕ້ອງເປັນໄອສ໌ສະເກດເນາະ ຫຼືວ່າເປັນຟີລຮອກເກ ຟີລຮອກເກ ໝາກບານມັນກໍຈະແຂງຫຼາຍ ແລະ ເວລາເຮົາຫຼິ້ນກໍອາດຈະມີເປີເຊັນເກີດເຈັບ. ສະນັ້ນ ໃນ 40-50 ປີກ່ອນ ເຈົ້າ ເພິ່ນກໍໄດ້ພັດທະນາໃຫ້ມັນເກີດຂຶ້ນເປັນກິລາຟລໍບອນ ເຊິ່ງເປັນກິລາໃນຮົ່ມເນາະ. ເຈົ້າ ບໍ່ວ່າຝົນຕົກ ຫຼືວ່າແດດຮ້ອນ ເຮົາກໍສາມາດຫຼິ້ນໄດ້. ໂດຍ ໂອ້ ກໍຖືວ່າເປັນກິລາທີ່ມີຕົ້ນກຳເນີດເກີດມາຈາກສະວີເດັນ ແລະ ກໍຟິນແລນ ທີ່ວ່າໄດ້ມີການເຄື່ອນໄຫວແຂ່ງກັນ. ແລະ ອາດຈະຖາມຍ້ອນໄປນະ ຢູ່ທີ່ປະເທດຕົ້ນຕຳລັບທີ່ເປັນເຈົ້າຂອງກິລານີ້ເດ້ ມີການເຄື່ອນໄຫວ ມີການແຂ່ງຂັນທີ່ວ່າເປັນຂະບວນການ ຢູ່ໃນລະດັບໃດການແຂ່ງຂັນ? ອໍ ຢູ່ສະວີເດັນກັບຟິນແລນ ເຈົ້າ ປະເທດສະວິດເຊີແລນ ປະເທດເຊັກ ແລ້ວກໍເປັນ ເຖິງວ່າເປັນມືອາຊີບແລ້ວ ອໍ ທີ່ວ່າເຂົາມີລີກເນາະ. ເຈົ້າ ເຂົາມີ ເອົາ ແລ້ວສຳລັບກິລາຟໍບອນທີ່ວ່າເຂົ້າມາເຜີຍແຜ່ຢູ່ໃນລາວເຮົາເດ້ ເລີ່ມຕັ້ງແຕ່ປີໃດ ແລະ ແມ່ນຜູ້ໃດທີ່ວ່າເອົາມາເຜີຍແຜ່ຢູ່ໃນລາວໃຫ້ເກີດມີກິລາຟໍບອນ? ທຳອິດກໍມີທ່ານນາງໄປວີເນາະ ລາວເປັນຫົວໜ້າຂອງອົງການຟີດາ ເພິ່ນນຳເຂົ້າຟລໍບອນເນາະ ເອົາເຂົ້າຢູ່ສູນສະຫວັນ ຢູ່ແຂວງສະຫວັນນະເຂດ. ຕອນນັ້ນມັນປີ 2015 ອໍ 2015 ແລ້ວທາງ IFF ກໍເປັນສະຫະພັນສາກົນເນາະ ເຈົ້າ ທີ່ວ່າເປັນຜູ້ພັດທະນາຟລໍບອນທົ່ວໂລກ ເພິ່ນກໍໄດ້ສະໜອງອຸປະກອນ ແລະ ທາງສູນສະຫວັນກໍໄດ້ເຂົ້າຕາມໂຮງຮຽນຢູ່ຕົວເມືອງຂອງ ເຈົ້າ ສະຫວັນນະເຂດເນາະ. ອໍ ແລ້ວເຂົາກໍໄດ້ຈັດແຂ່ງຂັນຢູ່ສູນແດ່ ຈັດແຂ່ງຂັນໂຮງຮຽນແດ່ ແຕ່ວ່າຕອນນັ້ນຍັງບໍ່ທັນໄດ້ເກີດເປັນສະໂມສອນ ຫຼືວ່າສະຫະພັນຫຍັງ. ເຈົ້າ ຫຼັງຈາກນັ້ນ IFF ກໍກັບຄືນມາອີກຮອບໜຶ່ງ ແລ້ວກໍໄດ້ຈັດຝຶກອົບຮົມຢູ່ສະຖາບັນກິລາກາຍະກຳຢູ່ວຽງຈັນນີ້. ຖືວ່າເລີ່ມຕົ້ນຟໍບອນທີ່ວ່າເກີດຢູ່ໃນລາວນີ້ແມ່ນສະຫວັນນະເຂດ. ແມ່ນ ແມ່ນ ອໍ ສະຫວັນນະເຂດ ປີ 2015 2015 ອໍ ກໍຖືວ່າມີໄດ້ໄປເຄື່ອນໄຫວລະດົມຂົນຂວາຍເຜີຍແຜ່ຢູ່ນຳໂຮງຮຽນ ຕາມໂຮງຮຽນ. ແມ່ນ ແລະ ຫຼັງຈາກນັ້ນເອກໍເຫັນວ່າຫຼາຍຄົນສົນໃຈ ແລ້ວກໍຜູ້ທີ່ເຄີຍຫຼິ້ນກໍຍັງຢາກຫຼິ້ນຢູ່. ສະນັ້ນເອງກໍຄິດວ່າ ໂອ້ ຄັນເຮົາໄດ້ຕິດຕໍ່ກັບສູນສະຫວັນ ຕິດຕໍ່ກັບໂຮງຮຽນຢູ່ສະຫວັນນະເຂດ ເຈົ້າ ຕິດຕໍ່ກັບສະຖາບັນກິລາກາຍະກຳ ແລ້ວກໍມາຮ່ວມກັນ ມາຊ່ວຍກັນ ເຈົ້າ ເພື່ອຊິສ້າງອັນເປັນສະໂມສອນ ຫຼືວ່າສະຫະພັນຂຶ້ນໄດ້. ເຈົ້າ ກໍຄືເລີ່ມແຕ່ທີ່ເຮົາເຄື່ອນໄຫວຕັ້ງແຕ່ 2015 ຢູ່ໃນລາວເຮົາ ຄືຢູ່ສະຫວັນນະເຂດ ແລ້ວປີໃດທີ່ເຮົາມາສ້າງເປັນສະໂມສອນນີ້? ສະໂມສອນຟລໍບອລແຫ່ງຊາດລາວນີ້ໄດ້ສ້າງຕັ້ງໃນເດືອນ 7 2024 ຍັງບໍ່ທັນໄດ້ຮອດປີເທື່ອ. ອໍ ຄືວ່າຍັງສ້າງໃໝ່ໆເນາະ. ແມ່ນ. ເຈົ້າ. ແລະທາງ IFF ທາງສະຫະພັນຟລໍບອລສາກົນ ເພິ່ນກໍໄດ້ຮອງຮັບສະໂມສອນເຮົາເປັນສະມາຊິກຂອງ IFF ຕັ້ງແຕ່ວັນທີ 2 ເດືອນ 2 2025. ເຈົ້າ ແລ້ວເລີ່ມຕົ້ນທີ່ວ່າເຮົາສ້າງເປັນສະໂມສອນແລ້ວເດ້ ເຮົາມີຂະບວນການເຄື່ອນໄຫວເພີ່ມຕື່ມແນວໃດ ເພື່ອວ່າຈະໃຫ້ນ້ອງໆນັກກິລາຄົນລາວເຮົາໄດ້ຮູ້ຈັກວ່າຄຳວ່າຟລໍບອລມັນເປັນແນວໃດ? ເຮົາໄດ້ມີຂະບວນການເຄື່ອນໄຫວຄືແນວໃດ? ເຈົ້າ ສ່ວນຫຼາຍກໍຊິໄດ້ເຂົ້າຫາໂຮງຮຽນເນາະ ກໍລົມກັບຄູພະລະສຶກສາ ຫຼືວ່າເຈົ້າຂອງໂຮງຮຽນ ວ່າເຂົາຊິສົນໃຈບໍ່ ເພື່ອຊິໄປເຖິງເດັກນ້ອຍ ຫຼືວ່າອັນນ່າ ເຍົາວະຊົນນີ້ກໍໃຊ້ສື່ອັນນ່າໂຊຊຽວ. ເຈົ້າ. ພະຍາຍາມສ້າງໃຫ້ມັນມີຄອນເທັນກ່ຽວກັບຟລໍບອລ ໃຫ້ເຂົາເຫັນວ່າ ໂອ້ ຟລໍບອລນີ້ມັນມີຢູ່ລາວແທ້. ເຈົ້າ. ເພາະວ່າໃນຍຸກອັນໂຊຊຽວນີ້ ຂໍ້ມູນທີ່ວ່າໄປເຖິງເຍົາວະຊົນນີ້ມີຫຼາຍ. ເຈົ້າ. ແລະມັນຊິເຫັນວ່າ ໂອ້ ຟລໍບອລ ແຕ່ວ່າຄັນເຮົາບໍ່ເຫັນຊັດເຈນວ່າ ໂອ້ ຕົວນີ້ມັນມີຢູ່ປະເທດລາວເຮົາແທ້ ເຮົາກໍມີແຕ່ຊິເລື່ອນຜ່ານ. ສະນັ້ນກໍທາງເຮົາກໍພະຍາຍາມທີ່ວ່າຈະໃຫ້ເຫັນວ່າຟລໍບອລກັບປະເທດລາວມັນຊິຄຽງຄູ່ກັນ ເຈົ້າ ຢູ່ໃນຄອນເທັນນີ້ເນາະ. ເຈົ້າ. ແລ້ວຈັ່ງໃດ ຜ່ານທີ່ວ່າຈາກສະຫວັນນະເຂດ ແລ້ວກໍຂຶ້ນມາໃນນະຄອນຫຼວງ ເອົາມາເຜີຍແຜ່ກັບໂຮງຮຽນສະຖາບັນ. ເຈົ້າ ໄດ້ເຜີຍແຜ່ນຳໂຮງຮຽນເອກະຊົນຢູ່ນະຄອນຫຼວງ. ເຈົ້າ. ແລ້ວກໍໄດ້ໄປອັນເຜີຍແຜ່ຢູ່ເມືອງຫຼວງພະບາງ ແຂວງຫຼວງພະບາງແດ່ ໃຫ້ກັບໂຮງຮຽນເອກະຊົນຄືກັນ. ເຈົ້າ. ແຕ່ວ່າເຮົາກໍບໍ່ໄດ້ເລືອກວ່າເປັນເອກະຊົນບໍ ຫຼືວ່າເປັນຂອງລັດບໍ. ແຕ່ວ່າຄັນຜູ້ໃດ ມີຄວາມສົນໃຈ ໄດ້ຕິດຕໍ່ມາ ອໍ ມີຄວາມສົນໃຈ ເຮົາກໍເຕັມໃຈທີ່ວ່າຊິສະໜອງອຸປະກອນ ແລ້ວກໍມີຄູຝຶກທີ່ຊິໄປສອນກະຕິກາ ສອນວິທີຫຼິ້ນໃຫ້ກັບຄູ. ເຈົ້າ. ຕັ້ງແຕ່ທີ່ເຮົາເລີ່ມຕົ້ນທີ່ມາເກີດແລ້ວມາເຖິງປັດຈຸບັນນີ້ເດ້ ເຮົາໄດ້ຮັບການຕອບຮັບໜ້ອຍຫຼາຍປານໃດ ຈາກບັນດາສະຖາບັນໂຮງຮຽນ ຫຼືວ່າພາກສ່ວນຕ່າງໆທີ່ມີຄວາມສົນໃຈ ເຮົາໄດ້ຕອບຮັບແນວໃດກັບກິລາຟລໍບອລ? ຄັນໄລ່ລວມໂຮງຮຽນກັບສະໂມສອນຂອງບຸກຄົນນີ້ກໍຊິມີປະມານ 10 ແຫ່ງ ທີ່ວ່າເອົາກິລາຟລໍບອລເປັນກິດຈະກຳຂອງໂຮງຮຽນ ຫຼືວ່າຂອງສະໂມສອນແລ້ວ. ຕັ້ງແຕ່ທີ່ເຮົາເຄື່ອນໄຫວຜ່ານມາເດ້ ທາງກິລາຟລໍບອນເຮົາເດ້ ເຮົາໄດ້ມີທັວນາເມັນຈັດຂຶ້ນມາຈັກເທື່ອຈັກຄັ້ງ ແລະ ຢູ່ໃສແດ່? ເຈົ້າ ຕັ້ງແຕ່ເຮົາເລີ່ມວຽກອັນນ່າ Lao Floorball Initiative ເນາະ ເຮົາກໍໄດ້ຈັດແຂ່ງຂັນສອງຄັ້ງ. ປີກາຍນີ້ກໍໄດ້ຈັດຢູ່ສູນການຄ້າວຽງຈັນເຊັນເຕີ ເຊິ່ງແມ່ນວ່າແຂ່ງຂັນ Lao Floorball Battle 1. ປີນັ້ນກໍມີ 12 ທີມທີ່ວ່າໄດ້ເຂົ້າຮ່ວມ ເປັນລຸ້ນອາຍຸດຽວ. ອໍ ເປັນ U15. U15. ມາຮອດ 2025 ນີ້ກໍໄດ້ຈັດ Lao Floorball Battle ອີກຄັ້ງເນາະ ເປັນຄັ້ງທີສອງ ແລະ ມີ 19 ທີມທີ່ວ່າໄດ້ເຂົ້າຮ່ວມ ຈະມີລຸ້ນ U12 ລຸ້ນ U15 ລຸ້ນ U18 ແລ້ວກໍລຸ້ນ 18 ປີຂຶ້ນໄປ. ເຈົ້າ ກໍຖືວ່າທັງຜ່ານການເຄື່ອນໄຫວມາແລ້ວ ເຮົາກໍໄດ້ມີການຈັດທັວນາເມັນ ຫຼືວ່າບັ້ນທົດສອບສອງຄັ້ງ ຄື 2024 2025. ໂດຍ. 2024 ວ່າມີ 12 ທີມ. ໂດຍ ແມ່ນແລ້ວ. 12 ທີມ ມາ 2025 ມີ 19 ທີມ ຫຼືວ່າເພີ່ມຂຶ້ນມາ. ເພີ່ມຂຶ້ນເລື້ອຍໆ. ຄັນຊິເວົ້າເຖິງເລື່ອງອຸປະສັກນີ້ກໍແມ່ນ ເຖິງແມ່ນວ່າກິລາຟລໍບອນມັນເປັນກິລາທີ່ວ່າບໍ່ໄດ້ເປືອງຫຼາຍ ເຈົ້າ ແລ້ວກໍບໍ່ໄດ້ໃຊ້ງົບຫຼາຍ ແຕ່ວ່າແນວໃດກໍຕາມ ເຮົາກໍຕ້ອງໄດ້ຊອກອຸປະກອນ ຊອກໄມ້ເນາະ ໄມ້ໂຟລບອລ ແລ້ວກໍຊອກລູກບານໂຟລບອລ ເຈົ້າ ເພື່ອຊິມາອຸປະຖຳ ເພື່ອຊິແຈກໃຫ້ແຕ່ລະໂຮງຮຽນ ຫຼືວ່າສະໂມສອນ. ເຈົ້າ. ແລະ ຄັນແມ່ນວ່າເຮົາໄດ້ຈຳນວນຫຼາຍຂຶ້ນ ເຮົາກໍຊິໄດ້ຂະຫຍາຍຕົວໄວຫຼາຍ ເພາະວ່າໂຮງຮຽນ ຫຼືວ່າສະໂມສອນທີ່ວ່າເຂົາສະເໜີມາກໍຍັງມີຫຼາຍ. ຍັງມີຫຼາຍ ຍັງຂາດແຕ່ທີ່ອັນນ່າ ເຈົ້າ ທີ່ທຶນທີ່ວ່າເຮົາຊິຊອກອຸປະກອນມາ. ກໍຖືວ່າຫຼາຍໆພາກສ່ວນໃຫ້ຄວາມສົນໃຈ ແຕ່ວ່າເຮົາຍັງຂາດແຕ່ອຸປະກອນທີ່ຈະມາຫຼິ້ນມາສອນ. ແມ່ນ. ແລ້ວທີ່ວ່າເຮົາໄປເຄື່ອນໄຫວ ແລ້ວກໍມີທູນາເມັນຈັດການແຂ່ງຂັນ ແລ້ວເຮົາເຫັນໄດ້ແນວໃດເນາະ ທີ່ວ່າເຮົາເປັນຜູ້ຮັບຜິດຊອບໃນວຽກງານຕົວນີ້ ແລ້ວເຮົາເຫັນໄດ້ແນວໃດກ່ຽວກັບບັນດານ້ອງໆນັກກິລາ ວ່າເຂົາເຈົ້າເຂົ້າໃຈເລິກແທ້ບໍ່ ກ່ຽວກັບກົດກະຕິກາໃນການຫຼິ້ນກິລາຟອບອນ? ມັນມີເປັນຄວາມຍາກຂອງເຂົາເຈົ້າບໍ່ ຫຼືວ່າຈັ່ງໃດ? ຈຸດພິເສດຂອງໂຟລບອນກໍແມ່ນກິລາທີ່ວ່າເຮົາຮຽນໄດ້ໄວ. ສະເພາະໄວລຸ້ນ ຫຼືວ່າເຍົາວະຊົນລາວນີ້ ກໍເຫັນວ່າຮຽນໄດ້ໄວຫຼາຍ ຮຽນໄດ້ໄວຫຼາຍ. ຫຼາຍຄົນກໍເຄີຍເຕະບານມາ ເຈົ້າ ຫຼືວ່າເຄີຍອັນນ່າ ຫຼິ້ນຟຸດຊອລມາ ແລະ ວິທີເຮົາຫຼິ້ນເປັນທີມ ມັນກໍຊິຄ້າຍໆຄືກັນ. ຄັນມີນັກຮຽນ ຫຼືວ່າຜູ້ໃດທີ່ວ່າເຂົາເຄີຍຫຼິ້ນຟຸດຊອລ ເຄີຍຕີແບັດ ເຄີຍຕີດອກ ເຈົ້າ ຜູ້ນັ້ນຊິຮຽນໂຟລບອນໄດ້ໄວທີ່ສຸດ ຈະມີຄວາມເຂົ້າໃຈ ເພາະວ່າເຂົາ ຖະໜັດກັບໃຊ້ມື ເພື່ອຕີກັບບານເນາະ. ເຈົ້າ ຫຼືວ່າກົດກະຕິກາ ເຕັກນິກໃນການຫຼິ້ນກໍບໍ່ຍາກເນາະ ຖ້າວ່າມີພື້ນຖານກັບກິລາປະເພດດັ່ງກ່າວ. ແມ່ນ. ກໍຖືວ່າເຮົາມີຂະບວນການເນາະ ເຄື່ອນໄຫວອີ່ຫຍັງຕ່າງໆແລ້ວ ກໍຄືເຮົາເປັນສະໂມສອນຟອບອນແຫ່ງຊາດ ແລະ ເຮົາຍັງບໍ່ໄດ້ເປັນຮອງຮັບເປັນສະຫະພັນກິລາຟອບອນແຫ່ງຊາດເທື່ອບໍ່? ຍັງເທື່ອ ແຕ່ວ່າກຳລັງແລ່ນເອກະສານຢູ່. ໂຕນີ້ເຮົາກໍເຂົ້າໃຈວ່າ ທາງເທິງເພິ່ນກໍຕ້ອງເບິ່ງລະອຽດ ເຈົ້າ ກ່ອນເພິ່ນຊິສ້າງຕັ້ງເປັນສະຫະພັນ ວ່າເຮົາ ບຸກຄະລາກອນເຮົາພໍບໍ່ ເຈົ້າ ຫຼືວ່າເຮົາຊິເຄື່ອນໄຫວແນວໃດ ແຕ່ວ່າກໍ ຄືບັດນີ້ ຍັງ ຫວັງວ່າອີກໄວໆນີ້ກໍຊິໄດ້ຂຶ້ນເປັນສະຫະພັນ ຢູ່ໃນຂະບວນການທີ່ວ່າແລ່ນເລື່ອງເອກະສານອີ່ຫຍັງຕ່າງໆ ເລື່ອງບຸກຄະລາກອນ ຄືທ່ານວ່າເນາະ. ໂດຍ. ແລ້ວກໍເຮົາກໍໄດ້ຍິນຄ່າວໆມາວ່າຟອບອນມີຊື່ໜຶ່ງໃນກິລາທີ່ວ່າຈະເຂົ້າຮ່ວມຊີເກມ. ປັດຈຸບັນນີ້ເດ ເຮົາມີຂະບວນການກະກຽມຄືແນວໃດ? ໂດຍ ເພາະວ່າຫຼາຍຄົນອາດຈະຍັງບໍ່ທັນຮູ້ເນາະວ່າຊີເກມມັນຈະມີກິລາໂຟລບອນ ເພາະວ່າເປັນກິລາໃໝ່ສຳລັບປະເທດລາວເຮົາເນາະ. ເຈົ້າ. ແຕ່ວ່າໂຟລບອນກໍໄດ້ເຂົ້າຊີເກມຫັ້ນປະມານສອງ ຫຼືວ່າສາມເທື່ອແລ້ວ. ແລະ ສ່ວນຫຼາຍກໍຊິແມ່ນຟີລິບປິນ, ສິງກະໂປ, ໄທ, ມາເລເຊຍ ເຈົ້າ ທີ່ວ່າເປັນປະເທດທີ່ວ່າເຂົາ ບັນຈຸເຂົ້າໃນການແຂ່ງຂັນ. ແມ່ນ. ແລະ ປີນີ້ກໍຊິມີອັນທີມຊາດລາວປະເພດອັນຊາຍເນາະ. ປີນີ້ນັກກິລາຍິງກໍຍັງບໍ່ທັນໄດ້ພ້ອມເນາະ ເຈົ້າ ຍັງບໍ່ທັນໄດ້ພໍ ແລ້ວກໍຊິໄດ້ສົ່ງແຕ່ທີມຊາຍໄປ. ທີມໜຶ່ງກໍຊິມີ 20 ຄົນ. ເຈົ້າ. ທຸກມື້ນີ້ກໍກຳລັງຊ້ອມ ກຳລັງກຽມພ້ອມເນາະ. ເຈົ້າ. ເພາະວ່າເຖິງແມ່ນວ່າເປັນກິລາໃໝ່ສຳລັບເຮົາ ແຕ່ວ່າເຮົາກໍຍັງມີຄວາມຫວັງຢູ່. ຄັນບໍ່ໄດ້ທີໜຶ່ງທີສອງນີ້ ແຕ່ວ່າທີສາມນີ້ ເຮົາກໍຊິພະຍາຍາມທີ່ສຸດ. ຄັນແມ່ນວ່ານັກກິລາເຮົາ ເລື່ອງຟິດເນັສເຂົາພ້ອມເນາະ ແລ້ວກໍເລື່ອງໃຈ ເລື່ອງພະຍາຍາມ ເລື່ອງຊິສູ້ເພື່ອຊາດນີ້ ເຮົາກໍບໍ່ຢ້ານຢູ່ແລ້ວ. ເຈົ້າ. ໄວລຸ້ນລາວເຮົາກໍໝັ້ນໃຈວ່າ ເວລາເຮົາໄປຮອດຈຸດນັ້ນແລ້ວ ແລະ ຄັນເຮົາຮ່ວມກັນ ແລ້ວກໍມີຄວາມສາມັກຄີພາຍໃນທີມ ເຮົາກໍຍັງຫວັງຢູ່ວ່າຊິເອົາ ໃຫ້ມັນໄດ້ຫຼຽນ ໃຫ້ມັນໄດ້ອັນດັບດີທີ່ສຸດໃນການແຂ່ງຂັນ. ອໍ ເຈົ້າ ແລ້ວຕໍ່ກັບແຜນ ຫຼືວ່າທິດທາງທີ່ວ່າຈະເສີມຂະຫຍາຍກິລາຟອບອນ ຫຼືວ່າຈະໂຄສະນາເຜີຍແຜ່ກິລາຟອບອນໃຫ້ຄົນລາວໄດ້ຮູ້ເດ ທາງສະໂມສອນກິລາເຮົານີ້ໄດ້ມີທິດທາງແຜນການແນວໃດທີ່ວ່າຈະເສີມສ້າງໃຫ້ຟອບອນນີ້ໃຫ້ຄົນລາວໄດ້ຮູ້ຈັກ? ເຈົ້າ ນອກຈາກອັນສື່ອອນລາຍເນາະ ເຈົ້າ ພວກອັນໂຊຊຽວນີ້ ເຮົາກໍພະຍາຍາມເຂົ້າຮ່ວມງານ ຄືອີກ ທາງເຮົາກໍຍິນດີທີ່ວ່າຊິເຂົ້າຮ່ວມງານຕ່າງໆ ງານສັງສັນບໍ ຫຼືວ່າເພື່ອໃຫ້ຄົນຮູ້ ແລ້ວກໍໄດ້ລອງຫຼິ້ນກິລາຟລໍບອນ. ເຈົ້າ. ເພາະວ່າເຮົາເຊື່ອວ່າຄັນຜູ້ໃດເຄີຍຫຼິ້ນແລ້ວ ແລ້ວກໍມ່ວນ ແລ້ວເຂົາກໍຊິເລົ່າກັນຕໍ່ ເລົ່າສູ່ໝູ່ຢູ່ໂຮງຮຽນ ເລົ່າສູ່ຄູອາຈານຟັງ ຄັນຄູອາຈານໄດ້ຟັງກໍຊິໄດ້ຕິດຕໍ່ມາ ແລ້ວກໍຂໍອຸປະກອນ. ເຈົ້າ. ສ່ວນຫຼາຍກໍແມ່ນນີ້ແຫຼະ ເພາະວ່າຄັນຜູ້ໃດເຄີຍລອງຫຼິ້ນແລ້ວລະຢຸດບໍ່ໄດ້. ເຈົ້າ ເຈົ້າ ທ່ານຜູ້ຊົມ ເອົາ ແລ້ວກໍຕໍ່ກັບທິດທາງແຜນການໃນການພັດທະນາໃນຕໍ່ໜ້າເນາະ ທ່ານເອໄດ້ມີຫຍັງບໍ່ຢາກຈະຝາກເຖິງທາງບໍລິສັດຫ້າງຮ້ານ ຫຼືວ່າຝາກຫຍັງເຖິງຜູ້ທີ່ວ່າມັກຮັກກັບກິລາຟອບອນ ຢາກມາຮຽນຮູ້ວ່າ ກິລາຟອບອນມັນຫຼິ້ນແນວໃດ ເຮັດແນວໃດ ທ່ານມີຫຍັງຝາກເຖິງທ່ານຜູ້ຊົມ? ເຈົ້າ ທາງສະໂມສອນກິລາຟລໍບອນແຫ່ງຊາດຂອງພວກເຮົາເນາະ ກໍມີວິດີໂອ ກໍມີອັນນ່າ ສື່ຕ່າງໆ ທີ່ວ່າຈະອະທິບາຍກ່ຽວກັບວິທີການຫຼິ້ນຟລໍບອນ ຄັນພາກສ່ວນໃດສົນໃຈເນາະ ບໍ່ວ່າເປັນໂຮງຮຽນ ຫຼືວ່າສະໂມສອນບຸກຄົນ ຫຼືວ່າສະໂມສອນຟຸດຊອລ ຫຼືວ່າບານເຕະເນາະ ທີ່ວ່າຮູ້ສຶກວ່າ ກໍຢາກລອງເອົາກິລາອື່ນເຂົ້າມາ ແລ້ວກໍຕິດຕໍ່ຫາສະໂມສອນເຮົາໄດ້ເລີຍເນາະ. ແລ້ວກໍເຫັນວ່າກິລາຟລໍບອນນີ້ມັນສາມາດປະກອບສ່ວນທີ່ສຳຄັນຕໍ່ການພັດທະນາຂອງປະເທດຊາດບ້ານເມືອງ ເພາະວ່າກິລາສ້າງຄົນເນາະ ແລ້ວກໍຄົນນີ້ສ້າງຊາດເນາະ ແລະ ກິລາເປັນທີມກໍເປັນສິ່ງສຳຄັນຫຼາຍ. ກິລາທຸກປະເພດນີ້ກໍມີຄວາມໝາຍແລ້ວກໍດີເບິດເນາະ, ແຕ່ວ່າຈຸດພິເສດຂອງກິລາເປັນທີມນີ້ກໍສະແດງວ່າເຮົາໄດ້ສ້າງມິດຕະພາບ, ເຈົ້າ ເຮົາກໍໄດ້ສ້າງສາມັກຄີເນາະ ແລະ ເຮົາເຫັນວ່າຕົວນີ້ມັນເປັນສິ່ງສຳຄັນ ເພາະວ່າຫຼາຍຄົນກໍໃຊ້ເວລາກັບໂທລະສັບ ຫຼືວ່າໄອແພດຫຼາຍ. ເຈົ້າ. ແລະ ເຮົາຄິດວ່າກິລາຟລໍບອນນີ້ຊິສາມາດເປັນສ່ວນໜຶ່ງໃນການພັດທະນາປະເທດຊາດບ້ານເມືອງໄດ້. ສະນັ້ນກໍຢາກຮ້ອງຂໍເນາະ ນຳບັນດາບໍລິສັດເອກະຊົນເນາະ ເຈົ້າ ຫຼືວ່າຢ່າງທີ່ວ່າຫ້າງຮ້ານຕ່າງໆ ດຽວນີ້ເຮົາກຳລັງພັດທະນາ ເຈົ້າ ແລະ ຢາກໃຫ້ມາຮ່ວມໃນການພັດທະນານີ້. ເຈົ້າ. ເຮົາບໍ່ຈຳເປັນຖ້າຮອດວ່າ ໝົດທຸກຄົນຮູ້ຈັກຟລໍບອນແລ້ວ ແລ້ວກໍ ເຈົ້າ ຈຶ່ງຢາກເຂົ້າ, ແຕ່ວ່າການພັດທະນາມັນກຳລັງເກີດຂຶ້ນໃນປັດຈຸບັນ. ເຈົ້າ. ແລະ ເຮົາກໍຕ້ອງການຄວາມຮ່ວມມືຈາກ ຫຼາຍໆພາກສ່ວນເນາະ ຫຼາຍໆພາກສ່ວນ. ເຈົ້າ. ເພື່ອເຮົາຊິໃຫ້ກິລາຟລໍບອນເປັນອັນນ່າ ກິລາໃໝ່ ກິລາ ເຈົ້າ ນິຍົມຂອງ ເຈົ້າ ປະເທດລາວ. ເຈົ້າ ທ່ານຜູ້ຊົມ ກໍຖືວ່າເປັນລາຍລະອຽດຕ່າງໆ ທີ່ທາງທ່ານ ເອມານູເອລ ລາ ກອງແສງເນາະ ທາງຮອງປະທານສະໂມສອນກິລາຟລໍບອນແຫ່ງຊາດເນາະ ທີ່ໄດ້ມາສົນທະນາໃຫ້ທີມງານລາຍການຊົ່ວໂມງກິລາ ແລະ ໃຫ້ທ່ານຜູ້ຊົມໄດ້ຮູ້ເຖິງວ່າກິລາຟລໍບອນ ເຖິງວ່າຈະເປັນກິລາໃໝ່ ແຕ່ວ່າເພິ່ນກໍມີຄວາມມຸ່ງໝັ້ນ ສະເພາະກໍແມ່ນຟລໍບອນຂອງລາວເຮົານີ້ແມ່ນຈະເຂົ້າຮ່ວມຊີເກມ ໂດຍ ຢູ່ທີ່ປະເທດເພື່ອນບ້ານໃນທ້າຍປີນີ້ ແລະກໍສະໂມສອນຟລໍບອນແຫ່ງຊາດ ກໍຈະຖືກຍົກມາຈາກສະໂມສອນ ຈະເປັນສະຫະພັນກິລາຟລໍບອນແຫ່ງຊາດ ກໍຄືໃນໄວໆນີ້ເນາະ. ເຈົ້າ ແລະຕອນທ້າຍຂອງລາຍການກໍຕ້ອງຂໍອວຍພອນໃຫ້ທັງທ່ານ ເອມານູເອລ ເນາະ ຖືວ່າເປັນຜູ້ກໍ່ຕັ້ງເນາະ ອາດຈະເວົ້າເປັນຜູ້ກໍ່ຕັ້ງ ເປັນຜູ້ຊີ້ນຳວຽກງານ ກົດກະຕິກາການຫຼິ້ນຕ່າງໆ ກ່ຽວກັບກິລາຟລໍບອນນີ້ ໃຫ້ທ່ານຊີ້ນຳນຳພາວຽກງານກິລາຟລໍບອນຂອງລາວເຮົານີ້ກ້າວສູ່ເວທີສາກົນ ແລະກໍຕ້ອງຂອບໃຈທ່ານຫຼາຍໆ ເຈົ້າ. ໂດຍ ຂອບໃຈ. ແລະ ມາວັນນີ້ເຮົາຈະພັກກ່ອນຈັກບາດໜຶ່ງທ່ານຜູ້ຊົມ, ໄລຍະຕໍ່ໄປ ໄປຕິດຕາມຊົມໄລຍະຂອບສະໜາມ. ມື້ນີ້ຈະນຳທ່ານຜູ້ຊົມໄປຮັບຊົມ ການຝຶກແອບ ການຝຶກຊ້ອມຂອງນ້ອງໆນັກກິລາຟອບອນ ວ່າຈະມີຂະບວນການຝຶກຊ້ອມຄືແນວໃດ ແລະກໍມີຄວາມຮູ້ສຶກຄືແນວໃດ. ໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ທ່ານຜູ້ຊົມ, ໄລຍະຂອບສະໜາມມື້ນີ້ ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມຊົມການຝຶກແອບ ການຝຶກຊ້ອມຂອງນັກກິລາຟອບອນ ທີ່ວ່າມີການຝຶກແອບຝຶກຊ້ອມໃນແຕ່ລະມື້ ກໍຄືໃນຊົ່ວໂມງການຝຶກຊ້ອມຂອງເພິ່ນ ກໍຈະມີວັນພຸດ ສຸກ ເສົາ ຊ້ອມຢູ່ທີ່ເດີ່ນອະນຸໄທສະປອດ. ສ່ວນວ່າການຝຶກຊ້ອມ ຄູຝຶກຈະມີຕາຕະລາງແນວໃດ ແລະກໍທາງນັກກິລາຈະມີຄວາມຮູ້ສຶກແນວໃດທີ່ວ່າໄດ້ມາຫຼິ້ນກິລາຟອບອນ, ເຮົາຈະໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. ນ້ອງຮູ້ຈັກກິລານີ້ຜ່ານທາງເຟສບຸກ ແລ້ວກະໄດ້ມາຊ້ອມໄດ້ຫຼາຍເດືອນແລ້ວ. ເປັນຈັ່ງໃດ ຄັນວ່າໄດ້ມາຊ້ອມແລ້ວຄິດວ່າຕົວເອງນີ້ມັກບໍ່ກິລາປະເພດນີ້ ແລ້ວຈຸດໃດຂອງກິລາປະເພດນີ້ເຮັດໃຫ້ຕົວເອງມັກ ແລ້ວກໍຢາກມາຮຽນມາຊ້ອມ? ກໍຮູ້ສຶກວ່າມັນທ້າທາຍດີ ແປກໃໝ່ດີ ເພາະວ່າບໍ່ຄ່ອຍເຫັນກິລານີ້ໃນທົ່ວໆໄປ ບໍ່ຄ່ອຍເຫັນມັນດັງ ແລ້ວກະເປັນກິລາທີ່ວ່າໜ້າລອງດີ. ການຝຶກຊ້ອມວ່າມັນຍາກເລື່ອງການເຂົ້າໂກນ. ຖ້າເຕະມາມັນກະຈະງ່າຍຢ່າງໜຶ່ງ ອັນນີ້ມັນກໍຈະງ່າຍຢ່າງໜຶ່ງ ແຕ່ວ່າທຸກກິລາມັນກະຈະມີຂໍ້ຍາກແຕກຕ່າງກັນ. ບໍ່ເຄີຍເທື່ອ. ເອົາຄວາມຫວັງທີ່ມາຫຼິ້ນກິລານີ້ ຄວາມຫວັງໄວ້ຈັ່ງໃດ? ກໍຫວັງວ່າມື້ໜຶ່ງຈະໄດ້ໄປລົງແຂ່ງຂັນລະດັບໃດລະດັບໜຶ່ງ. ເອົາ ຕໍ່ກັບຄວາມສົມຫວັງທີ່ດັ່ງກ່າວເດ້ ມີຫຍັງບໍ່ຢາກຈະຝາກເຖິງໝູ່ເພື່ອນໄວໜຸ່ມ ໃນການໃຊ້ເວລາວ່າງໃຫ້ເປັນປະໂຫຍດ ຫຼືວ່າຢາກຈະມາຮຽນກັບກິລານີ້? ກະຝາກເຖິງໄວໜຸ່ມທຸກຄົນເນາະ ຢາກໃຫ້ໃຊ້ເວລາວ່າງໃຫ້ເປັນປະໂຫຍດ ບໍ່ວ່າຈະຫາວຽກເຮັດ ຫາກິດຈະກຳຕ່າງໆ ຢ່າງເຊັ່ນກິລາກໍເປັນສິ່ງທີ່ສຳຄັນ ຢາກໃຫ້ທຸກຄົນເປີດໃຈລອງກິລານີ້ ເພາະວ່າມັນກະຍັງໃໝ່ໃນປະເທດເຮົາ ແລະກະນ້ອງເອງກໍຢາກເຫັນຄົນຫຼາຍໆເພດ ຫຼາຍໆໄວມາຫຼິ້ນກິລານີ້ຫຼາຍຂຶ້ນ. ກະແລກໆກໍຫຼິ້ນແບບທົ່ວໆໄປ ຫຼິ້ນມ່ວນຊື່ ຫຼິ້ນເອົາໝູ່ ຫຼິ້ນແບບວ່າເອົາສຸຂະພາບ. ແລ້ວຄິດວ່າຕົວເອງໄດ້ມາຫຼິ້ນຊື່ໆ ແລ້ວຈຸດໃດຂອງກິລານີ້ທີ່ເຮັດໃຫ້ຕົວເອງມັກກວ່ານີ້? ທຸກໆກິລາມັນມີສະເໜ່ຂອງຕົວເອງແລ້ວ ສ່ວນກິລານີ້ນີ້ ໂຕຂ້ອຍເອງເນາະ ມັກກໍຍ້ອນວ່າມັນໃຊ້ຄວາມໄວ ແລ້ວກະຄ້າຍໆຄືກິລາ ເຂົາວ່າໄງ ພື້ນບ້ານຕີຄີເນາະ. ເຄີຍໄປແຂ່ງຂັນບໍ່ ຫຼືວ່າເຄີຍໄປຢູ່ໃສງານໃດບໍ່? ງານແບບໃນປະເທດເຄີຍເທື່ອໜຶ່ງເນາະ ຫາກໍແລ້ວໄປແມ່ນງານກິລາແບບທົ່ວປະເທດ ກະຢູ່ໃນທີມທີ່ຊະນະ ແລ້ວກະສ່ວນງານຕ່າງປະເທດເນາະ ຍັງເທື່ອ ກະໄດ້ຍິນວ່າແມ່ນເດືອນ 10 ນີ້ ເດືອນ 10. ແລ້ວກິລານີ້ເດ ຟອບອນເນາະ ມັນເປັນກິລານ້ອງໃໝ່ຢູ່ໃນລາວເຮົາເດ້. ຖ້າວ່າທຽບໃສ່ກິລາອື່ນຫຼິ້ນນີ້ເດ້ ມັນມີຄວາມຍາກງ່າຍບໍ່? ສົມມຸດວ່າ ຖ້າວ່າທຽບໃສ່ວ່າ ຕີດອກບໍ່ ຕີເທັນນິດບໍ່ ຕີຫຍັງຊີ້ ມັນເປັນກິລາທີ່ວ່າໃຊ້ແບບໄມ້ຄືກັນ. ໂດຍ ກິລານີ້ກໍເຫັນຫຼັກໆແມ່ນມີໄມ້ເນາະ ແລ້ວມີໝາກບານນີ້ ແລ້ວກໍຄັນທຽບໃສ່ກິລາແບດມິນຕັນເນາະ ກໍຊື່ວ່າໃດ ກໍມີການລົງທຶນໃນລະດັບໜຶ່ງ. ຄວາມຫຍຸ້ງຍາກກໍຄິດວ່າບໍ່ນັ້ນປານໃດ ມີແຕ່ມີໄມ້ ແລ້ວກໍມີໝາກບານ ແລ້ວກໍຈັດທີມ ບາງເທື່ອກໍຫຼິ້ນສອງຄົນສົ່ງກັນໄດ້. ກໍຄືແຕ່ລະມື້ນີ້ເຮົາມາຊ້ອມນີ້ ຄູຝຶກເພິ່ນຈະແບ່ງເຮົາຝຶກຊ້ອມແບບໃດ? ຕາຕະລາງຝຶກຊ້ອມເຮົາແຕ່ລະອາທິດ. ອໍ ຊ່ວງນີ້ແມ່ນພໍດີເຂົ້າໃນໂປຣແກຣມ ເຂົາເຈົ້າກຳລັງຕຽມນັກກິລາເນາະ ນັກກິລາໄປແຂ່ງຊີເກມ. ເພິ່ນກໍຈະມີພຸດ ສຸກ ເສົາຊີ້ເນາະ ກໍຈະມີແບບວ່າແບ່ງ ແຕ່ວ່າເພິ່ນຈະມີວຽກບ້ານໃຫ້ວ່າ ໃຫ້ຝຶກຄວາມຟິດນະ ມີແລ່ນ ມີຫຍັງ ມີຝຶກເອນດູຣັນ ມີຝຶກຄວາມໄວຕ່າງໆ. ສ່ວນມາມື້ນີ້ມີແຕ່ແບບວ່າເພິ່ນກໍຈະມີແບບເປັນເຊີເຄິດເນາະ ໃຫ້ໄດ້ຊ້ອມ ແລ້ວກໍຈະໃຫ້ແບ່ງທີມຫຼິ້ນ ແບ່ງກັນ ເພິ່ນກໍເຮັດແບບຄ້າຍໆແບບແຂ່ງແທ້ເລີຍ. ຝາກເນາະ ໄວໜຸ່ມລຸ້ນໃໝ່ ຫຼືວ່າຜູ້ໃດສົນໃຈໃນກິລານີ້ເນາະ ທີ່ວ່າມັກແບບການຄວາມໄວຫຍັງຕ່າງໆ ແລ້ວກໍໄດ້ເຫື່ອ ໄດ້ອອກກຳລັງກາຍໃນໄລຍະເວລາສັ້ນໆຊີ້ນະ. ແລ້ວກໍກິລານີ້ກໍເປັນທີ່ວ່າມາໃໝ່ ກໍເປັນຄົນຢູໂຣບກໍຫຼິ້ນຫຼາຍເນາະ ມານັ້ນ. ແລ້ວກໍຝາກເຖິງສະປອນເຊີເນາະ ຖ້າສົນໃຈມາເປັນສະປອນເຊີກິລາປະເພດນີ້ ກໍເຊີນ ຮຽນເຊີນເນາະ. ໂດຍ. ແລ້ວກໍເປັນກິລາທີ່ບ້ານເຮົາກໍອາດຈະຍັງບໍ່ທັນນິຍົມເນາະ ຄົນອາດຈະຍັງບໍ່ທັນຮູ້ ແຕ່ວ່າປະເທດເພື່ອນບ້ານອ້ອມຂ້າງຂອງເຮົາ ຖືວ່າເຂົາເຈົ້າມີແລ້ວເນາະ. ສະນັ້ນກໍເປັນສິ່ງທີ່ຂ້າພະເຈົ້າຕື່ນເຕັ້ນຫຼາຍເນາະ ທີ່ໄດ້ມີສ່ວນຮ່ວມຊ່ວຍທີມຊາດ ແລ້ວກໍຊ່ວຍສະຫະພັນທີ່ຈະຈັດຕຽມນັກກິລາເຂົ້າຮ່ວມຊີເກມໃນຄັ້ງນີ້ເນາະ. ແລ້ວກໍທັງທີມງານ ແລ້ວກໍຄູຝຶກຂອງພວກເຮົາ ເຮົາຈະມີການຝຶກຊ້ອມອາທິດລະສາມຄັ້ງເນາະ ກໍຄືພຸດ ສຸກ ເສົາເນາະ. ແລ້ວກໍເຮົາຈະມີການສອນນັກກິລາໃໝ່ ຜູ້ທີ່ສົນໃຈກິລາຂອງເຮົາຄືກັນ ແລ້ວກໍຈະຊ້ອມນັກກິລາທີ່ເຮົາຄັດເລືອກມາຕິດທີມຊາດແລ້ວເນາະ. ແລ້ວກໍດຽວນີ້ລະບົບການຊ້ອມຂອງທີມຊາດຂອງເຮົາກໍ ເຮົາຕັ້ງຫຼັກໄວ້ສາມຂັ້ນຕອນເນາະ. ຂັ້ນຕອນທີໜຶ່ງກໍຄືເຮົາຈະເລີ່ມຝຶກລະບົບຫົວໃຈຂອງນັກກິລາເນາະ ເພື່ອໃຫ້ນັກກິລາທີ່ມີຄວາມທົນທານ. ເລື່ອງກິລານີ້ຈະເປັນກິລາທີ່ໃຊ້ກຳລັງຫຼາຍ ກໍຄືກັບກິລາອື່ນໆ. ແລ້ວກໍສອງມາ ເຮົາຈະຝຶກກ່ຽວກັບການໃຊ້ກ້າມເນື້ອເນາະ ກ້າມເນື້ອ ກ່ຽວກັບຄວາມແຂງແຮງ ເພາະເປັນກິລາທີ່ຕ້ອງປະທະ ຕ້ອງນັ້ນ ຄືກັນກັບກິລາອື່ນຄືກັນ. ແລະ ອັນສຸດທ້າຍຈຶ່ງຈະມາສອນເລື່ອງກ່ຽວກັບລະບຽບ ຫຼືວ່າກົດໃນການຫຼິ້ນກິລານີ້ຈັ່ງໃດຈັ່ງໃດເນາະ. ແລ້ວກໍຖືວ່ານ້ອງໆທີ່ສອນຢູ່ນີ້ຫຼາຍໆຄົນກໍມີພື້ນຖານ ມີເບສິກໃນການຫຼິ້ນແລ້ວຊີ້ນະ. ສະນັ້ນກໍຖາມວ່າຄວາມພ້ອມທີ່ຈະເຂົ້າຮ່ວມຊີເກມໃນຄັ້ງນີ້ມີຫຼາຍສ່ຳໃດ ກໍຖືວ່າກາຍເຄິ່ງມາແລ້ວເນາະ, ແຕ່ວ່າພວກເຮົາກໍຍັງຂາດການສະໜັບສະໜູນເນາະ, ການສະໜັບສະໜູນ ແລ້ວກໍຂາດນັກກິລາທີ່ມາຄັດຕົວຄັດເລືອກຫຼາຍ, ອັນນັ້ນຄືສິ່ງທີ່ເຮົາຍັງຂາດ. ສະນັ້ນຖ້າຜູ້ໃດໄດ້ເຫັນເນາະ ໄດ້ຮູ້ກ່ຽວກັບກິລາຟູບອລ ຫຼືວ່າກິລາຕີຂີ່ສາກົນ ກໍສາມາດມາຮ່ວມຫຼິ້ນກັບເຮົາໄດ້ເນາະ, ສາມາດມາຝຶກຊ້ອມ ແລ້ວກໍມາຄັດໂຕໄດ້. ຄືພວກເຮົາເປີດເປັນໂອກາດສຳລັບທຸກຄົນທີ່ຈະມີຄວາມສົນໃຈໃນກິລາເນາະ. ເຄີຍເປັນໂຄຊທີມຊາດລາວ and I'm looking forward to go with the Laos national team to the SEA Games in Thailand this year. We are looking for sponsors, for companies, for groups which are supporting us for this journey, the exciting journey that Laos is visible on the floorball map worldwide, that we are participating in the SEA Games in Thailand. We looking for partnerships to support us for training center, for equipment, for staying in Thailand, and we are looking forward to partner together with you. For everyone which is interested in playing floorball, I invite you to come to Anatai Sports Center, where we practice floorball three times a week, on a Wednesday, on a Friday, on a Saturday morning. Especially Saturday morning is for young children. Floorball is a very safe sport. You learn a lot of team building, exercising with the ball, you're running around, physical exercise is great sport to play with friends and other people you don't know. So I really invite you to come to play with us. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນໄລຍະຂອບສະໜາມໃນການກໍ່ຕິດການຝຶກແອບ ການຝຶກຊ້ອມກິລາຟອບອນ ທີ່ວ່າເປັນກິລານ້ອງໃໝ່ ທີ່ວ່າມາມີການຝຶກແອບ ການຝຶກຊ້ອມຢູ່ໃນລາວເຮົາ ແລ້ວກໍສິ່ງສຳຄັນ ບໍ່ວ່າຈະເປັນກິລານ້ອງໃໝ່ ທັງຄະນະປະທານສະໂມສອນ ທັງຜູ້ຝຶກ ກໍໄດ້ມີການຝຶກແອບກ່ຽວ ສິ່ງສຳຄັນ ກິລານ້ອງໃໝ່ຈະໄປຮ່ວມແຂ່ງຂັນກິລາຊີເກມຄັ້ງທີ 33 ທີ່ບາງກອກ ປະເທດໄທ. ຂໍເຊີນຊວນພໍ່ແມ່ພີ່ນ້ອງ ບໍລິສັດ ຫ້າງຮ້ານ ມາຮ່ວມຊຸກຍູ້ໃຫ້ກິລາຟອບອນ ກິລານ້ອງໃໝ່ຂອງລາວເຮົາໄປຮ່ວມແຂ່ງຂັນໃນຊີເກມໃຫ້ປະສົບຜົນສຳເລັດ. ທັງໝົດນັ້ນກໍແມ່ນໄລຍະຂອບສະໜາມທີ່ຂ້າພະເຈົ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແຕ່ວ່າຖ້າວ່າພາກສ່ວນໃດ ໜ່ວຍງານໃດຢາກໃຫ້ຂ້າພະເຈົ້າໄປນຳສະເໜີຕິດຂອບສະໜາມ ເປັນການຝຶກແອບການຝຶກຊ້ອມ ຫຼືວ່າການແຂ່ງຂັນກິລາປະເພດໃດ ກໍຕິດຕໍ່ມາຫາທີມງານລາຍການຂອງພວກເຮົາໄດ້. ມາວັນນີ້ເວລາຂອງໄລຍະຂອບສະໜາມກໍໝົດລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສູ້ເຖີດເພື່ອນ ສູ້ເຂົ້າໄປ ຍັດຫຼຽນໄຊມາໃຫ້ຄົນລາວ ກຽດສັກ